ມີຕົ້ນທຶນ 100 ເຮົາຄວນເກັບກຳໄລເທົ່າໃດ? ໂອເຄ ສະບາຍດີເດີທຸກຄົນເດີ. ສຳລັບຄລິບວິດີໂອນີ້ ດຽວຂ້ອຍຈະມາແບ່ງປັນເນາະ ກ່ຽວກັບການເກັບກຳໄລໂດຍງົບ 100 ຫຼຽນເດີເນາະ. ກໍຄືຖ້າວ່າເຮົາມີງົບ 100 ຫຼຽນນີ້ ເຮົາຈະເກັບກຳໄລມື້ລະ 20 USDT ເດີເນາະ. ດຽວຄລິບວິດີໂອນີ້ ດຽວຂ້ອຍຈະມານຳໃຊ້ງົບ 100 ຫຼຽນ ເກັງກຳໄລ 20 USDT ເນາະທຸກຄົນເດີ. ແລ້ວກະຂ້ອຍຈະບໍລິຫານງົບ 100 ຫຼຽນນີ້ໃຫ້ມັນໄດ້ປະມານຢູ່ເນາະ ຫ້າໄມ້ເດີທຸກຄົນເດີ ຫ້າໄມ້ເນາະ. ໄມ້ແລກຂ້ອຍຈະເດີນຢູ່ທີ່ 5 ໄມ້ທີສອງຂ້ອຍຈະເດີນຢູ່ທີ່ 7 ຫຼຽນເດີເນາະ. ໄມ້ທີສາມຂ້ອຍຈະເດີນຢູ່ທີ່ 15 ຫຼຽນເດີທຸກຄົນເດີເນາະ 15 ຫຼຽນເນາະ. ແລ້ວກະໄມ້ທີສີ່ເຮົາຈະເດີນຢູ່ທີ່ 29 ຫຼຽນເນາະ. ແລ້ວກະໄມ້ສຸດທ້າຍກໍຄືໄມ້ທີຫ້າ ເຮົາຈະເດີນຢູ່ທີ່ 44 ຫຼຽນເນາະ. ດຽວເຮົາມາເບິ່ງໄປນຳກັນທຸກຄົນເນາະ ວ່າໃນງົບ 100 ຫຼຽນນີ້ ເຮົາຈະສາມາດເກັງກຳໄລ 20 USDT ໄດ້ບໍ່ເນາະ. ຂ້ອຍຈະອອກປະມານຢູ່ຫ້າເຖິງຫົກອໍເດີນີ້ແຫຼະທຸກຄົນເດີເນາະ. ມີແຕ່ວ່າໃຫ້ທຸກຄົນນີ້ເບິ່ງຄລິບວິດີໂອນີ້ໃຫ້ມັນຈົບເນາະ ໃນການບໍລິຫານເງິນຂອງຂ້ອຍໃຫ້ມັນໄດ້ຫ້າໄມ້ເດີ ໃນງົບ 100 ຫຼຽນເດີທຸກຄົນເດີເນາະ. ດຽວເຮົາມາເບິ່ງໃນກຣາຟ BTC ກັນເລີຍທຸກຄົນເນາະ. ໃນການນຳໃຊ້ເທັກນິກ ຂ້ອຍກະຈະນຳໃຊ້ Volume MACD ເດີ ແລ້ວກະບວກກັບການບໍລິຫານເງິນເນາະ. ງົບ 100 ຫຼຽນນີ້ເຮົາຕ້ອງເດີນໄມ້ແລກ 5 ຫຼຽນກ່ອນເນາະ. ດຽວມາສັງເກດເບິ່ງອໍເດີນີ້ໄປນຳກັນເນາະ. ຖ້າວ່າອໍເດີນີ້ມີແຮງຂາຍຫຼາຍ ຂ້ອຍຈະຕາມຂາຍລົງມາເລີຍເດີ. ໂອເຄ ຂາຍລົງມາເລີຍທຸກຄົນເນາະ. ຂ້ອນຂ້າງວ່າໃນຈຸດນີ້ໝັ້ນໃຈບໍ່? ໝັ້ນໃຈເດີທຸກຄົນເດີເນາະ. ຖ້າວ່າພາດ ຂ້ອຍຈະຄູນເງິນຂຶ້ນໄປເນາະ. ຖ້າວ່າບໍ່ພາດ ຂ້ອຍກໍຈະເດີນຫ້າສະເໝີໄປເລື້ອຍໆເນາະ ຈົນກວ່າຈະໄດ້ກຳໄລ 20 USDT ແລ້ວຈັ່ງຈະຢຸດເດີນະ. ດຽວມາສັງເກດເບິ່ງອໍເດີນີ້ວ່າຈະສາມາດລົງປິດແດງໃຫ້ເຮົາໄດ້ບໍ່? ໂອ້ ມັນຂຶ້ນໄປແລ້ວທຸກຄົນເນາະ. ມັນໜ້າຈະບໍ່ລົງແລ້ວເນາະ. ໄດ້ບໍ່? ໄດ້ບໍ່? ໂອກາດທີ່ມັນຈະລົງນີ້ມີຫຼາຍເດີ ເພາະວ່າແນວຮັບຂອງມັນກໍຍັງຢູ່ໂຊນນີ້. ປັດຈຸບັນນີ້ລົງມາແລ້ວທຸກຄົນ. ໂອເຄ ລົງມາອີກ ສອງ ສວຍ ວິນທຸກຄົນ. ນີ້ ປັດຈຸບັນນີ້ໄດ້ກຳໄລມາ 4 ຫຼຽນເນາະ ສີ່ຈ້ຳປາຍເນາະທຸກຄົນເດີ. ເຮົາກໍເດີນຫ້າຄືເກົ່າເນາະ ເດີນຫ້າຄືເກົ່າເດີ. ເທຣດຕາມ Volume MACD ເດີ. ຖ້າວ່າ Volume MACD ນີ້ເນາະ ທຸກຄົນສັງເກດເບິ່ງແທ່ງມັນເນາະ ເຫັນບໍ່? Volume MACD ແທ່ງຕົວທີສາມນີ້ເນາະ ເປັນອໍເດີທີ່ວ່າເຮົາວິເຄາະທຸກຄົນ ແລ້ວມັນໃຫຍ່ກວ່າແທ່ງນີ້ນະ ອໍເດີທີສອງນີ້ເນາະ ອໍເດີນີ້ຈະຂາຍລົງມາເດີ ອໍເດີນີ້ຂາຍລົງມາຕໍ່ອີກທຸກຄົນ ບວກກັບແຮງຂາຍໃນແທ່ງທຽນນີ້ ຄ່ອນຂ້າງວ່າຫຼາຍທຸກຄົນເດີ ບວກກັບແທ່ງທຽນນີ້ ຄ່ອນຂ້າງວ່າຫຼາຍແຮງຂາຍເນາະ. ສະນັ້ນເຮົາຈະຕາມຂາຍ ໂອກາດທີ່ມັນຈະລົງມາຫາໂຊນແນວຮັບ ໂຊນນີ້ມີຫຼາຍເດີ ນີ້ທຸກຄົນເດີ ເພາະວ່າຕະຫຼາດນີ້ເລີ່ມຈະປັບໂຕເປັນແນວໂນ້ມເທຣນຂາລົງເນາະ. ດຽວເຮົາມາສັງເກດເບິ່ງເນາະ ວ່າຈະສາມາດປິດແດງໃຫ້ເຮົາແບບງາມໆໄດ້ບໍ່. ວິນປະມານຢູ່ສີ່ຫ້າອໍເດີນີ້ກະໄດ້ກຳໄລເນາະ ໜ້າຈະຮອດເປົ້າ 20 ຫຼຽນເດີ. ສອງ ໄດ້ບໍ່? ສອງ ໜຶ່ງ ສວຍ ວິນມາສອງໄມ້ແລ້ວທຸກຄົນ. ປັດຈຸບັນນີ້ກຳໄລມາ 9.5 ເນາະ ອີກປະມານຢູ່ 11 ຫຼຽນເນາະ ປະມານນີ້ ຫຼືວ່າອີກ 10 ຈ້ຳປາຍເນາະທຸກຄົນເດີ. ກຳໄລຂອງເຮົາເນາະ ດຽວມາສັງເກດເບິ່ງອໍເດີນີ້ໄປນຳກັນອີກ ໄປຫ້າຄືເກົ່າເນາະ ຖ້າວ່າພາດເຮົາຈະໄປ 7 ຫຼຽນເນາະ. ໂອເຄ Volume MACD ຍັງໃຫຍ່ອີກເດີທຸກຄົນເດີ ຍັງໃຫຍ່ກວ່າແທ່ງກ່ອນໜ້າ ອໍເດີນີ້ຂາຍເນາະ ຍັງຂາຍລົງມາຕໍ່ອີກເດີ ເພາະວ່າຕາມທີ່ຂ້ອຍໄດ້ສັງເກດເບິ່ງນີ້ ຕະຫຼາດໂອກາດທີ່ມັນຈະລົງນີ້ມີສູງເນາະ ເພາະວ່າຄືໃນໂຊນນີ້ມັນກຳລັງເປັນແນວໂນ້ມເທຣນຂາລົງຢູ່ເນາະ ຕະຫຼາດເດີ. ດຽວມາສັງເກດເບິ່ງອໍເດີນີ້ວ່າຈະສາມາດລົງປິດແດງໃຫ້ເຮົາໄດ້ບໍ່ເນາະ. ບໍ່ລົງບໍ່ເປັນຫຍັງທຸກຄົນເນາະ ເຮົາຈະບໍລິຫານເງິນເອົາເດີ. ດຽວມາສັງເກດເບິ່ງເນາະວ່າຈະສາມາດລົງເປັນແດງໃຫ້ເຮົາໄດ້ບໍ່. ໂອເຄ ປັດຈຸບັນນີ້ລົງມາແລ້ວທຸກຄົນເນາະ ວິນຈັກສອງອໍເດີນີ້ກະຮອດເປົ້າແລ້ວທຸກຄົນເນາະ ອີກສອງອໍເດີນີ້ຮອດເປົ້າແລ້ວ. ສາມ ສອງ ໜຶ່ງ ສວຍ ແນ່ທຸກຄົນ ປັດຈຸບັນນີ້ກຳໄລມາ 14 ຫຼຽນເດີ 14 ຫຼຽນ. ມາ ໄປຫ້າຄືເກົ່າເນາະ ຖ້າວ່າເຮົາວິນແລ້ວເຮົາຈະໄປຫ້າ ຖ້າວ່າເຮົາເສຍນີ້ເຮົາຈະຄູນເງິນເດີ ເອົາ ເສຍຫ້າໄປເຈັດ ເສຍເຈັດໄປ 15 ເສຍ 15 ໄປ 29. ໂອເຄ ອໍເດີນີ້ ໂອເຄ ອໍເດີນີ້ຂ້ອຍຈະຊື້ເດີ ລອງຊື້ເບິ່ງທຸກຄົນ ເພາະວ່າ ໂອ້ຍ ມັນລົງມາຊ້ຳທຸກຄົນ ໂອກາດລົງນີ້ມີຫຼາຍເດີ. ເມື່ອກີ້ທຸກຄົນ Volume ແທ່ງນີ້ເນາະ ເປັນແທ່ງທີ່ວ່າເປັນສີຂາວເນາະ ດຽວເຮົາມາສັງເກດເບິ່ງເນາະວ່າ ມັນລົງມາຕ່ຳໂຊນນີ້ແລ້ວ ມັນຈະສາມາດດີດຂຶ້ນໃຫ້ເຮົາໄດ້ບໍ່ເນາະ. ມັນເປັນສີຂາວ ຂ້ອຍກໍເລືອກຕັດສິນໃຈກົດຊື້ເນາະ. ດຽວມາສັງເກດເບິ່ງອໍເດີນີ້ເດີ ໂອກາດລົງນີ້ມີຫຼາຍເນາະ ເພາະວ່າວອລຸມນີ້ມັນເປັນສີແດງເນາະ ມັນດັນລາຄາຊ່ວງທ້າຍໆເນາະ. ອໍເດີນີ້ໜ້າຈະພາດແຫຼະທຸກຄົນເນາະ ໄປ 7 ຫຼຽນອໍເດີນີ້ເດີ. ຖ້າວິນກໍຖືວ່າພາດທຸກຄົນເນາະ ວິນສາມພາດໜຶ່ງເນາະ ວິນສາມພາດໜຶ່ງເດີ. ດຽວມາສັງເກດເບິ່ງອໍເດີນີ້ໄປນຳກັນອີກເນາະ ວ່າຈະສາມາດປິດຫຍັງໃຫ້ເຮົາເນາະ. ຖ້າວ່າວອລຸມເປັນສີຂາວນີ້ ມັນບົ່ງບອກວ່າໃນຈຸດນີ້ນີ້ມັນຈະກັບໂຕຂຶ້ນໄປເລີຍເດີ. ສະນັ້ນຄືອໍເດີນີ້ຂ້ອຍຈະຕາມວອລຸມເລີຍເດີ. ໃກ້ໂຊນແນວຮັບອີກທຸກຄົນເດີ ໃກ້ໂຊນແນວຮັບອີກ. ໂອເຄ ຈະຊື້ເລີຍທຸກຄົນນະ ບວກກັບແຮງຊື້ໃນແທ່ງທຽນນີ້ ຄ່ອນຂ້າງວ່າມີຫຼາຍທຸກຄົນເດີ ຄ່ອນຂ້າງມີຫຼາຍເລີຍເນາະ ດັນລາຄາຂຶ້ນໄປເລີຍ. ດຽວມາສັງເກດເບິ່ງເນາະວ່າຈະສາມາດປິດຂຽວໃຫ້ເຮົາແບບງາມໆບໍ່ ໄດ້ບໍ່ ໄດ້ບໍ່? ຂຶ້ນໄປ ຂຶ້ນໄປ ໂອ້ຍ ໜ້າຈະພາດແລ້ວທຸກຄົນ ຕົວນີ້ນະ. ໄດ້ບໍ່ ໄດ້ບໍ່? ໂອກາດຍັງມີຫຼາຍຢູ່ທຸກຄົນ ເພາະເວລານີ້ຍັງ 10 ປາຍເນາະ. ຂຶ້ນໄດ້ນະ ຕົວນີ້ນະ ຂຶ້ນໄດ້ນະ. ໂອເຄ ອີກ ທຸກຄົນເຫັນບໍ່? ຂຶ້ນໄປແລ້ວ ໜ້າຈະບໍ່ມີບັນຫາແລ້ວຕິ ວອລຸມນີ້ມັນບົ່ງບອກມັນຈະຂຶ້ນແລ້ວເນາະ. ໜຶ່ງ ສວຍ ນີ້ທຸກຄົນ ປັດຈຸບັນນີ້ກຳໄລມາ 15 ຫຼຽນເນາະ. ມາ ຖ້າວິນອໍເດີນີ້ກໍໜ້າຈະໄດ້ກຳໄລເດີ ໄປ 5 ຫຼຽນຄືເກົ່າເນາະ. ຖ້າວ່າເຮົາພາດແລ້ວເຮົາຈັ່ງຄູນເງິນ ຖ້າວ່າເຮົາວິນມາແລ້ວ ເຮົາກໍກັບມາເດີນເລີ່ມຕົ້ນໃໝ່ເນາະ ກໍຄື 5 ຫຼຽນເດີ. ໂອເຄ ຖ້າວ່າແຮງຊື້ມີຫຼາຍໃນແທ່ງທຽນນີ້ ຂ້ອຍຈະຕາມຊື້ເດີ. ບວກກັບວອລຸມ MACD ເນາະ ເປັນສີຂາວອີກ ແລ້ວເລີ່ມນ້ອຍກວ່າແທ່ງກ່ອນໜ້າ ຊື້ເລີຍ. ອໍເດີນີ້ຊື້ຂຶ້ນໄປ ໄປ 5 ຫຼຽນເດີ. ດຽວມາສັງເກດເບິ່ງ ໂອເຄ ວິນອໍເດີນີ້ແມ່ນຢຸດເລີຍເດີທຸກຄົນເດີ. ກຳໄລກໍຖືວ່າຕາມເປົ້າຂອງເຮົາກໍຄື ງົບ 100 ກຳໄລ 20 ຫຼຽນເນາະ ງົບ 100 ກຳໄລ 20 ຫຼຽນເດີ ທຸກຄົນເດີເນາະ. ບໍ່ຕ້ອງເກັບຫຼາຍເນາະ ໃນງົບ 100 ເຮົາເກັບກຳໄລ 20 ຫຼຽນ ແລ້ວເຮົາອອກໃນຊ່ວງທີ່ວ່າຕະຫຼາດມັນງາມ ແລ້ວກໍມາຕົງຕາມເທັກນິກຂອງເຮົາເນາະ ແລ້ວກໍເຮົາເນັ້ນບໍລິຫານເງິນໄປນຳ ຄືຂ້ອຍອອກໄປທີ່ຈຳໄວ້ ໃຫ້ເບິ່ງເດີ. ວິນອໍເດີນີ້ກໍຮອດເປົ້າທຸກຄົນເດີ. ສວຍ ນີ້ທຸກຄົນເຫັນບໍ່? ໃນງົບ 100 ກຳໄລປັດຈຸບັນນີ້ 20 ຫຼຽນຈ້ຳ 65 ທຸກຄົນເນາະ. ຂ້ອຍອອກໄປທີ່ນີ້ເນາະ ເລີ່ມຕັ້ງແຕ່ນີ້ເນາະ ວິນມາສາມໄມ້ຕິດເນາະ ແລ້ວກະພາດໄມ້ທີສີ່ ແລ້ວກະວິນໄມ້ທີຫ້າ ແລ້ວກະວິນໄມ້ທີຫົກ ທຸກຄົນເດີ. ວິນມາຫ້າໄມ້ເນາະ ພາດໜຶ່ງ ອອກຫົກໄມ້ເນາະ ອອກຫົກໄມ້ເດີເນາະ ພາດໜຶ່ງ ກໍຖືວ່າໄດ້ກຳໄລຕາມເປົ້າທຸກຄົນເນາະ. ຖ້າວ່າໄດ້ກຳໄລຕາມເປົ້າແລ້ວ ຂ້ອຍກໍຈະຢຸດເດີທຸກຄົນເດີເນາະ ຂ້ອຍຈະບໍ່ໄປຕໍ່ເລີຍເນາະ. ໃນເມື່ອໃດເຮົາຮອດເປົ້າ ເຮົາຢຸດເນາະ ຫ້າມໂລບທຸກຄົນເນາະ. ຖ້າວ່າເມື່ອໃດເຮົາໂລບ ເມື່ອນັ້ນເຮົາຈະເສຍທັງຕົ້ນທຶນ ທັງກຳໄລຂອງເຮົາເບິດເລີຍເນາະ. ສະນັ້ນເຮົາໄດ້ກຳໄລແລ້ວ ເຮົາຢຸດເດີທຸກຄົນເດີ. ສຳລັບຄລິບວິດີໂອນີ້ກະຈະປະມານນີ້ທຸກຄົນເດີເນາະ ໃນການເກັບກຳໄລຂອງຂ້ອຍໃນງົບ 100 ຫຼຽນ ໃນການບໍລິຫານເງິນຂອງຂ້ອຍເນາະ. ງົບ 100 ຂ້ອຍຈະບໍລິຫານໃຫ້ມັນໄດ້ຫ້າໄມ້ເນາະ ທຸກຄົນເດີ ຫ້າໂອກາດວ່າຊັ້ນຊະ. ສຳລັບຄລິບວິດີໂອນີ້ກະຈະປະມານນີ້ເດີທຸກຄົນເດີ. ບາຍບາຍ ຂອບໃຈຫຼາຍໆເດີ.